F-35 ທັງ F-18 ທັງ F-15 ທັງໝົດກໍ 200 ກວ່າລຳ. ໃຫຍ່ທີ່ສຸດໃນປະຫວັດສາດທີ່ເຂົາເອົາມາທີ່ລົ້ມອີຣານ. ອັດທັງທະເລອິນເດຍ, ອັດທັງທະເລແດງ, ອັດທັງອ່າວຕ່າງໆ, ອັດໄປເບິດ, ທຸກທະເລອ້ອມເບິດແລ້ວ. ໃຕ້ກໍອັດ, ເໜືອກໍອັດ, ກາງກໍອັດ, ບໍ່ມີທາງໄປແລ້ວ. ນີ້ ແລ້ວມັນຍັງອ້າປາກເວົ້າແບບນັ້ນ, ເຈົ້າບໍ່ອາຍບໍ່ລະ? ກໍແປວ່າເຈົ້າໂຄສະນາຊວນເຊື່ອ, ເຈົ້າບໍ່ໄດ້ເວົ້າຄວາມຈິງ. ຄັນເຈົ້າໂຄສະນາຊວນເຊື່ອໃນລະດັບແບບນັ້ນນະ, ເຂົາກໍວ່າລະດັບປະເທດເວົ້າໄດ້, ລະດັບປະເທດເວົ້າໄດ້, ເພາະວ່າເປັນບຸກຄົນເດ້. ບາງເທື່ອກໍມີຮອດນາຍພົນພຸ້ນມາເວົ້າ, ນາຍພົນເກົ່າໆແກ່ໆຄົນມາເວົ້າ, ນາຍພົນເຖົ້າໆກິນບຳນານໄປແລ້ວກໍຄົນມາເວົ້າ, ເວົ້າປະຈານອາເມລິກາຫັ້ນນະ. ເຂົາກໍເຫັນເບິດ, ເຫັນທາດແທ້ຂອງເຈົ້າເບິດ. ໃນຕອນນີ້ຂ່າວສານມັນໄປທົ່ວໂລກ, ຂ່າວສານມັນໄປທົ່ວໂລກທຸກວັນນີ້, ເຈົ້າຈະປິດບັງບໍ່ໄດ້. ຈະປິດບັງບໍ່ໄດ້. ແນວທາງຄວາມຄິດຂອງປະຊາຊົນເຈົ້າ, ເຂົາຕິດຕາມຮອດຜູ້ເຂົາມາຊົມ, ເຈົ້າຂຽນແບບໃດແບບໃດ ເຂົາຂຽນເບິດ. ເຈົ້າຢ່າລືມເດີ້, ຊ່ອງຢູທູບນີ້ນະ, ເຈົ້າຂຽນໄປປັບ ມັນລາຍງານປັບຮອດອາເມລິກາເບິດ. ເບິດເລີຍ, ເຈົ້າຂຽນປັບ ມັນຮູ້ເບິດທຸກຕົນທຸກໂຕ, ມັນອ່ານຄືນຫຼັງໄດ້ອີກ ພີ່ນ້ອງ. ແລ້ວເຈົ້າຮູ້ຈັກບໍ່ ເຂົາຢຸດພັກ? ອາເມລິກາໄດ້ເປັນຜູ້ຂໍຢຸດພັກເດ້ ບີບຸນ. ອາເມລິກາເປັນຜູ້ຂໍຢຸດພັກ. ເປັນຫຍັງ? ເພື່ອໃຫ້ອີຣານນະໄປຂຸດອາວຸດອອກມາ, ໃຫ້ມັນເອົາອອກມາຕັ້ງ, ໃຫ້ມັນເອົາອອກມາໂຊ. ເພາະຜູ້ນຳມັນຕາຍເບິດແລ້ວ, ມັນຜິດກັນແລ້ວ, ປົດກັນ, ຍຶດອຳນາດກັນແລ້ວ, ເງິນເດືອນບໍ່ມີຈ່າຍແລ້ວ. ເຫັນບໍ່? ອັນນີ້ເຂົາວ່າສົງຄາມແບບຈິດຕະວິທະຍາ. ເຂົາບີບຄັ້ນ, ເຂົາບີບຄັ້ນໃຫ້ເຈົ້າອອກມາເບິດ. ນັ້ນລະ ຊິມົ້ວຊິຫຍັງກໍຕາມ, ແປວ່າເປັນຂ່າວທາງການທີ່ວ່າອະນຸຍາດທາງການຫັ້ນນະ, ນັກຂ່າວທີ່ເປັນທາງການຫັ້ນນະ ອອກມາເວົ້າຫັ້ນນະ, ອອກມາເວົ້າແບບນັ້ນຫັ້ນນະ, ມັນບໍ່ມີເດີ້ໃນໂລກນີ້. ຊ່ອງໃດກໍຕາມ ຄືກັບຊ່ອງຝຣັ່ງເສດ ເຈົ້າໂຈມຕີປຶບນີ້ ຊ່ອງໃດດັງໆ ຊ່ອງໃດຄົນຟັງນະ ເຂົາເຂົ້າໄປເບິ່ງເບິດ. ອາເມລິການີ້ເຂົາຈະຟັງເບິດ, ເຂົາບໍ່ໂຈມຕີເຈົ້າຄືນດອກ, ເຂົາຕອບໂຕ້ເຈົ້າເລັກໆນ້ອຍໆ, ແຕ່ເຂົາເບິ່ງສະພາບລວມ, ເຂົາສະຫຼຸບການເມືອງຂອງເຈົ້າ. ໂຕນີ້ພຸ້ນເຂົາສະຫຼຸບການເມືອງ, ເຂົາສະຫຼຸບວ່າປະເທດນີ້ຢູ່ແບບໃດ, ຖານະໃດ, ທ່າທີໃດ, ນີ້ໃດພີ່ນ້ອງ, ເລື່ອງຂອງມັນນະ. ດັ່ງນັ້ນ ຖ້າມັນເກີດສົງຄາມໂລກຂຶ້ນມາ, ການຕັດສິນໃຈຂອງເຂົາເປັນແນວໃດ? ເຂົາຊິເຊື່ອໃຈໃຜ? ເຂົາຊິເອົາທະຫານເຂົ້າມາຫຼາຍປານໃດ? ເຂົາຊິຂຶ້ນບົກປະເທດໃດ? ຂ້າພະເຈົ້າວ່າຖ້າເກີດສົງຄາມໂລກກັບຈີນຫັ້ນນະ, ເຂົາຂຶ້ນປະເທດໄທແລກ, ປະເທດແລກ. ເພາະບາສຂອງເຂົາຢູ່ໃນໃສ? ເຂົາຢູ່ໃນອິນໂດເນເຊຍແລ້ວ, ເຂົາຢູ່ໃນຟີລິບປິນແລ້ວ. ແຕ່ປະເທດທີ່ເຂົາຊິຂຶ້ນບົກຜູ້ກ່ອນໝູ່ຄືປະເທດໄທ. ຖາມວ່າທະຫານໄທຈະຕໍ່ຕ້ານໄໝ? ລຸງວ່າທະຫານໄທບໍ່ຕໍ່ຕ້ານ. ຄັນທະຫານໄທບໍ່ຕໍ່ຕ້ານ ກໍແປວ່າອາເມລິກາຍຶດໄດ້. ການເມືອງເດ້, ຄັນການເມືອງບໍ່ໄປນຳ ກໍຍຶດການເມືອງ. ຈັບນັກການເມືອງ, ເຫັນບໍ່? ຄັນເຂົາຍຶດແລ້ວ, ຄັນເຂົາຂຶ້ນບົກນະ, ນັກການເມືອງບໍ່ໄປນຳ ກໍຈັບນັກການເມືອງ. ເຂົາຍຶດໄດ້, ອັນນີ້ໄດ້, ຟັງໄດ້. ເໝືອນເຂົາຂຶ້ນອີຕາລີ, ນັກການເມືອງອີຕາລຽນບໍ່ໄປນຳ, ນັກການເມືອງອີຕາລຽນຕໍ່ຕ້ານມຸດໂຊໂລນີ, ເຂົາກໍຈັບມຸດໂຊໂລນີໄປແຂວນຄໍ ພີ່ນ້ອງ. ເຫັນແລ້ວບໍ່ ການເມືອງ? ອັນນີ້ລຸງຊີ້ໃຫ້ເຫັນເດີ້. ອັນນັ້ນສົງຄາມໂລກຄັ້ງທີ 2 ເນາະ. ແລ້ວນາຍທະຫານອີຕາລີເຂົາກໍຈັບໄປແຂວນຄໍ. ຄັນເຂົາຂຶ້ນຍຶດເດ້. ອັນນີ້ຄື ແລ້ວປະເທດລາວເດ້ ເຂົາຂຶ້ນບໍ່? ຄັນເຂົາເຂົ້າໄທແລ້ວ ສ່ຳເຂົາເຂົ້າລາວ. ຄັນເຂົາເຂົ້າຫວຽດນາມແລ້ວ ກໍສ່ຳເຂົາເຂົ້າລາວ. ດັ່ງນັ້ນປະເທດລາວເຮົາບໍ່ໄດ້ລົບຫຍັງຫຼາຍເດີ ມີແຕ່ຖ້າວ່າເກີດສົງຄາມກັບຈີນນີ້ນະ ລຸງຈະບອກວິທີໃຫ້ ເຂົາຕັດເສັ້ນທາງສາຍທາງລົດໄຟ ຍິງຂົວທະລາຍລົງ ຍິງອັດຜົ້ງສາລີ ເສັ້ນທາງຂອງຈີນເດີນມາ ທະຫານຈີນທີ່ຢູ່ໃນລາວນັ້ນ ຖ້າມາຂົນມາ 20,000 30,000 ກໍຕາມ ເທົ່າໃດໝື່ນກໍຢ່າ ແປວ່າໃຫ້ຄົນລາວຈັດການ ປະກອບອາວຸດໃຫ້ຄົນລາວຈັດການ ຈັດການເອົາຈີນໄປເຮັດໝູປີ້ງ ແລ້ວຕຽມອັດທະຫານຈີນຫັ້ນນະ ທີ່ລົງມາຕາມນັ້ນນະ ອາເມລິກາເຮັດເອງອັນນັ້ນ. ແຕ່ຄົນລາວທີ່ຈະໄປຍຶດປະເທດລາວນັ້ນ ທະຫານອາເມລິກາເປັນຄົນລາວນະ ໄປຄຸມຢູ່ໃນເມືອງລາວນະ ທະຫານໃນຫວຽດນາມໃຕ້ກໍໄປຄຸມໃນຫວຽດນາມໃຕ້ ຮ່ວມມືກັບຫວຽດນາມ. ຄົນຫວຽດນາມກັບຄົນຫວຽດນາມເຂົາບໍ່ຕີກັນ ເຂົາຈະເຂົ້າຂ້າງອາເມລິກາ. ຫວຽດນາມເຂົ້າຂ້າງອາເມລິກາຄັ້ງນີ້ນະ ແກ້ແຄ້ນ ແກ້ແຄ້ນຈີນຕອນມັນເຮັດເສິກ 1979 ນີ້ ມັນເປັນຫຍັງຈັ່ງເວົ້າເລື່ອງນີ້ໃນມື້ນີ້? ເພາະວ່າສະພາບການມັນແບ່ງໄປແນວນັ້ນ. ສົງຄາມໃນອີຣານນັ້ນເປັນພຽງຕັ້ງແຕ່ເປີດປະຕູ ເປີດປະຕູແລກ ດ່ານແລກ ນຳດ່ານແລກ ເທສດ່ານແລກ ວ່າຣັດເຊຍຕີງບໍ່? ຈີນຕີງບໍ່? ເຮັດຫຍັງໄດ້ບໍ່? ອີຣານເປັນພຽງແຕ່ກຸນແຈແລກ ດ່ານແລກຜ່ານໄປແລ້ວ ອາເມລິກາຄວບຄຸມໝົດແລ້ວ ອາເມລິກາຄຸມໝົດແລ້ວ. ດັ່ງນັ້ນແຫຼະ ດັ່ງນັ້ນອຳນາດການປົກຄອງໃນອີຣານນັ້ນ ປ່ອຍໄວ້ປະມານປີເຄິ່ງ ຍຶດ ຄົນອີຣານລຸກຂຶ້ນຍຶດປະເທດ ປະມານປີເຄິ່ງ. ໃນໄລຍະທີ່ບໍ່ມີເງິນເດືອນ ໃນໄລຍະທີ່ບໍ່ມີກິນ ໃນໄລຍະທີ່ຫຍຸ້ງຍາກນີ້ ປະຊາຊົນລຸກຂຶ້ນ ເພາະຕອນນີ້ອີຣານບໍ່ມີເງິນເດືອນຈ່າຍແລ້ວ. ເງິນອາເມລິກາຍຶດໄວ້ທຸກທະນາຄານໃນໂລກນີ້ ຍຶດເບິດ ໃນຕາເວັນອອກກາງກໍຕາມ ໃນໃສກໍແລ້ວແຕ່ ຊັບສົມບັດຂອງອີຣານນັ້ນອາເມລິກາຍຶດແລ້ວ. ຈະໄວ້ຢູ່ໃນຢູໂຣບ ຈະໄວ້ຢູ່ໃນໃສກໍຕາມ ອາເມລິກາໄປຍຶດເບິດ ຍຶດ. ຖ້າປະເທດໃດໄປເຮັດພົວພັນການຄ້າການທະນາຄານ ແປວ່າຍຶດເລີຍນະ. ອາເມລິກາຕັດແຊງຊັນເລີຍກັບປະເທດນັ້ນ. ຖາມວ່າຝຣັ່ງກ້າບໍ່? ອັງກິດກ້າບໍ່? ປະເທດອື່ນໆກ້າບໍ່ກັບອາເມລິການະ? ເຂົາຫຼິ້ນເຈົ້າໂລດໃດ໋ ຄັ້ງນີ້ນະ ແປວ່າເຮັດໃຫຍ່ເດີ. ຖ້າວ່າໂດນັລ ທຣຳຍັງຢູ່ນະ ດັ່ງນັ້ນເຂົາຈຶ່ງພະຍາຍາມຢາກລອບສັງຫານໂດນັລ ທຣຳ ເພາະວ່າຝ່າຍເສຍຜົນປະໂຫຍດນີ້ນະ ຝ່າຍເຂົາໄດ້ປະໂຫຍດຢູ່ດີກິນດີ ຈະແມ່ນຝ່າຍໃດເປັນສົງຄາມ ໃຜປົກຄອງບໍ່ສົນ ກູໄດ້ກິນເສຍຢ່າງ ພວກນີ້ບໍ່ພໍໃຈ. ພວກກິນບໍ່ອີ່ມນີ້ນະ ພວກກິນບໍ່ອີ່ມມັນບໍ່ພໍໃຈແນ່ນອນ. ມັນບໍ່ຄຳນຶງເຖິງຜູ້ອື່ນດອກ ມັນຄຳນຶງເຖິງມັນ ພວກນີ້ນະ. ດັ່ງນັ້ນມັນບໍ່ພໍໃຈໃຫ້ໂດນັລ ທຣຳ ມັນຢາກຈັດການໂດນັລ ທຣຳ ແຕ່ມັນເບິດທາງເຮັດ ເບິດທາງສູ້. ນີ້ ດັ່ງນັ້ນ ອັນນີ້ຂ້າພະເຈົ້າອ່ານພູມິພາກເອເຊຍນັ້ນ ເລີ່ມຕົ້ນພະມ້າເດ້ ອາເມລິກາເຂົ້າພະມ້າ ເຂົ້າພະມ້າ ພວກສະເຕດໃໝ່ນີ້ນະ ພວກໃດກໍຕາມ ດຽວນີ້ພວກ ເຂົາຮ້ອງວ່າພວກຈີນ ພວກໝາພານຂອງຈີນຫັ້ນນະ ພວກລັດວາຫັ້ນນະ ພວກລັດວາປະກາດເຂົ້າກັນກັບລັດຖະບານນັ້ນ ລັດຖະບານມິນອອງລາຍ ຈີນໄປເຈລະຈາໃຫ້ເຂົ້າກັບມິນອອງລາຍ ເພາະວ່າຖ້າເກີດສົງຄາມໂລກ ເຂົາຢ້ານຈີນ ພວກຈີນລັດວານີ້ ຢ້ານພວກນີ້ປ່ຽນຂ້າງມາຫາອາເມລິກາ ຈີນຕ້ອງປ່ຽນໄວ້ກ່ອນ ປ່ຽນວິທີໄວ້ກ່ອນ ຕ້ອງກະກຽມໄວ້ກ່ອນ ໃຫ້ພວກວານີ້ໄປເຂົ້າກັບພະມ້າ ເພາະວ່າພະມ້ານັ້ນຈະຢູ່ຝ່າຍຈີນ. ແຕ່ວ່າພະມ້າຢູ່ບໍ່ໄດ້ດົນພີ່ນ້ອງ ມິນອອງລາຍຢູ່ບໍ່ໄດ້ດົນ. ຖ້າອາເມລິກາເຂົ້າຍຶດເອເຊຍ ມິນອອງລາຍຢູ່ບໍ່ໄດ້ ຕ້ອງໜີໄປຣັດເຊຍ ຕ້ອງໜີຕາຍ ໜີໄປຈີນ. ອາເມລິກາຍຶດແນ່ນອນ ຍຶດແນ່ນອນ. ຮ່ວມມືກັບອາຣາກັນ ຮ່ວມມືກັບຝ່າຍອິນເດຍ ຮ່ວມມືກັນກັບພວກການຕໍ່ຕ້ານ ພວກກະຫຼ່ຽງ ພວກຫຍັງແມ່ນເບິດແຫຼະ. ມີອັງກິດດ້ວຍນະຫັ້ນພີ່ນ້ອງ. ອັງກິດຊ່ຽວຊານຢູ່ໃນດິນພະມ້າມາກ່ອນ. ສະບາຍດີເສເພ. ດັ່ງນັ້ນ ພີ່ນ້ອງຄົນໄທຄົນລາວທີ່ຮັບຟັງຮັບຊົມນີ້ນະ ພວກທ່ານຕ້ອງຕຽມການໄວ້ກ່ອນ, ຕ້ອງສຶກສາໄວ້ກ່ອນ, ສຶກສາໄວ້ແຕ່ໄກ, ໃຫ້ສຶກສາໄວ້ແຕ່ໄກ ວ່າເລື່ອງນີ້ມັນຊິເກີດບໍ່? ຂ້າພະເຈົ້າວ່າມັນໃກ້ທຸກທີເດ້. ສະບາຍດີມີບຸນ. ມັນໃກ້ທຸກທີ. ເປັນຫຍັງເຈົ້າວ່າໃກ້ທຸກທີ? ເພາະວ່າສົງຄາມອີຣານນັ້ນເປັນພຽງແຕ່ນ້ຳຈິ້ມ, ບໍ່ແມ່ນສົງຄາມໃຫຍ່, ບໍ່ແມ່ນສົງຄາມໃຫຍ່ໃດ, ເປັນສົງຄາມເປີດປະຕູນະລົກ ວ່າຈີນຈະເອົາທາງໃດ. ຄັນຈີນຊິເຮັດເສິກສົງຄາມ ຊິຂົນທະຫານຈາກຈີນມາອີຣານ ມາຊ່ອຍອີຣານ. ຈີນກໍບໍ່ໄວ້ໃຈພວກມຸສລິມ, ຈີນຈັ່ງບໍ່ໄດ້ຊ່ອຍ, ເປັນພຽງຕັ້ງແຕ່ມາຄອບງຳໄວ້ຊື່ໆ, ມາສຳພັນທະໄມຕີໄວ້ຊື່ໆ, ບໍ່ໃຫ້ສະໜັບສະໜູນພວກ ເຂົາຮ້ອງວ່າພວກຮຸຍເກີ. ບາດນີ້ພວກຮຸຍເກີນັ້ນເປັນພວກມຸສລິມ. ດັ່ງນັ້ນ ຈີນກົດຂີ່ຂົ່ມເຫງພວກມຸສລິມ, ລ້າງສະໝອງພວກມຸສລິມ, ຈັດການເຜົ່າພັນມຸສລິມ. ພວກອີຣານ, ພວກຊາອຸ, ພວກຫຍັງບໍ່ໄດ້ພໍໃຈ, ເຂົາບໍ່ໄດ້ພໍໃຈ ເພາະຈີນຂົ່ມເຫງ. ນີ້ ອັນນີ້ພີ່ນ້ອງ, ຈີນກໍບໍ່ໄດ້ໄວ້ໃຈມຸສລິມ, ແຕ່ເຮັດເອົາໃຈໄວ້ເພື່ອວ່າຜົນປະໂຫຍດຕົນເອງ, ໄດ້ນ້ຳມັນໄປແກ້ໄຂບັນຫາຕົວເອງ, ກໍເລີຍສ້າງວ່າເອົາກຳລັງໃຈໄວ້. ແຕ່ພວກມຸສລິມກໍບໍ່ໄວ້ໃຈຈີນ, ບໍ່ໄດ້ໄວ້ໃຈເຕັມຮ້ອຍ, ພຽງແຕ່ຊື້ອາວຸດນຳ, ຂາຍນ້ຳມັນໃຫ້. ນີ້ ແຕ່ຖາມວ່າມຸສລິມນັ້ນພໍໃຈຈີນ 100 ເປີເຊັນບໍ່? ບໍ່. ຜະເດັດການກັບຜະເດັດການມັນບໍ່ໄດ້ລົງລອຍກັນປານໃດ, ມັນບໍ່ໄດ້ພໍໃຈກັນ, ມັນບໍ່ໄດ້ຮ່ວມມືກັນເຕັມຮ້ອຍ. ມັນເຫັນໄດ້ຢູ່ບ່ອນວ່າ ເວລາອີຣານຖືກອາເມລິກາຖະຫຼົ່ມ, ຈີນຫາຍຫົວໄປໃສ? ຣັດເຊຍກໍຂົນຄົນໂຕເອງໜີ, ຈີນກໍຂົນຄົນໂຕເອງໜີ, ບໍ່ເຫັນມາຊ່ອຍອີຣານເລີຍ. ອັນນີ້ແຫຼະ ມັນສະແດງບົ່ງບອກວ່າ ເຂົາເລືອກຂ້າງແບບໃດ. ນີ້ ອັນນັ້ນ ປະເທດ ລັດຖະບານໄທໃນຕອນນີ້ກໍບໍ່ແມ່ນວ່າບໍ່ຫຍຸ້ງໃດ໋, ຫຍຸ້ງໃດ໋, ຫຍຸ້ງໜັກ. ທັງເສິກພາຍນອກ, ທັງເສິກພາຍໃນ, ທັງເຫດການ ສະພາບການໃນປັດຈຸບັນນີ້ ມັນຄ່ອນຂ້າງສຸ່ມສ່ຽງທີ່ສຸດ. ຖ້າລັດຖະບານອ່ອນແອແບບຄືລັດຖະບານຄືຄູ່ມື້ນີ້ນະ, ລັດຖະບານໜ້ອມແໜ້ມແບບນີ້ນະ, ທີ່ໄປທາງໃດກໍບໍ່ໄປ, ຊິເປັນຫຍັງກໍບໍ່ເປັນຫັ້ນນະ, ຄັນຊິວ່າເຫ່ຍກໍບໍ່ແມ່ນ, ຊິວ່າແລ່ນກໍບໍ່ແມ່ນຫັ້ນນະ, ພັດບັກກະທັງລືມກູນີ້ນະ ແລ້ວໂລດແຫຼະ. ຟັງຄັກໆເດີ, ຊິເປັນເຫ່ຍກໍບໍ່ແມ່ນ, ຊິເປັນແລ່ນກໍບໍ່ແມ່ນ, ແລ້ວເປັນບັກກະທັງລືມກູນີ້ນະ ຕາຍໂລດ. ແມ່ນແຫຼະ ມິນຊີມັນ ລີປັງດາ ມັນບໍ່ກົງກັນຂ້າມ, ມັນບໍ່ໄປນຳກັນ. ດັ່ງນັ້ນ ມັນຕົງກັນຂ້າມ, ມັນບໍ່ຊ່ອຍ. ຈີນບໍ່ສ່ຽງໄພທີ່ຈະຂົນທະຫານຈີນມາລົບກັບອາເມລິກາໃນອີຣານໄດ້. ມັນເປັນເຈໂອໂປລິຕິກ ທີ່ອີຣານຊິຫັນຫາໄປຫາຕຸກກີ, ຕຸກກີກໍບໍ່ກ້າສ່ຽງ. ເພາະວ່າຊາວເຄີດຢູ່ໃນຕຸກກີ 25 ລ້ານຄົນ, 15 ລ້ານຫາ 25 ລ້ານຄົນ. ດັ່ງນັ້ນ ປະເທດຕຸກກີຈຶ່ງບໍ່ກ້າສ່ຽງທີ່ຈະຮ່ວມມືເຂົ້າມາເປີດສົງຄາມອີກໜ້າໜຶ່ງ. ນີ້ ແລ້ວຕຸກກີກໍຂັດແຍ່ງກັບອາເມລິກາມາກ່ອນຢູ່ແລ້ວ, ເຄີຍຄັດຄ້ານກັນຢູ່ແລ້ວ. ດັ່ງນັ້ນ ຕຸກກີກໍບໍ່ຢາກໃຫ້ມັນພາດໄປແຮງກວ່ານັ້ນ. ເຫັນບໍ່ລະ? ປະເທດຕຸກກີນັ້ນຂັດຂວາງຄໍອາເມລິກາມາຢູ່ເລື້ອຍໆ, ຂັດຂວາງກັບອິດສະຣາແອນມາຢູ່ເລື້ອຍໆ. ເພາະວ່າມັນຂັດແຍ່ງກັນມານານແລ້ວ. ໃນເກມການເມືອງຄັ້ງນີ້, ສົງຄາມອິດສະຣາແອນຄັ້ງນີ້ກັບອາເມລິກາຄັ້ງນີ້ນະ ເປັນຄັ້ງປະຫວັດສາດ, ເປັນຄັ້ງທີ່ອິດສະຣາແອນນັ້ນສາມາດທຳລາຍອີຣານໄດ້, ສາມາດໄປຖິ້ມລະເບີດໃສ່ອີຣານຢ່າງໂຜງຜາງໄດ້. ແຕ່ກ່ອນອິດສະຣາແອນເຮັດຍາກ, ໄປບໍ່ຮອດ ໄປບໍ່ເຖິງ.